ສະມາຄົມຫວຽດນາມແຂວງຈຳປາສັກ ຈັດພິທີເຄົາລົບທຸງ ເພື່ອສະເຫຼີມສະຫຼອງປີໃໝ່ປີມະເມຍ 2026. ວັນທີ 17 ກຸມພານີ້ ເຊິ່ງເປັນວັນເລີ່ມຕົ້ນປີໃໝ່ຂອງພີ່ນ້ອງຊາວຫວຽດນາມ ປີມະເມຍ 2026 ສະມາຄົມຫວຽດນາມແຂວງຈຳປາສັກ ທີ່ນະຄອນປາກເຊ ໄດ້ຈັດພິທີເຄົາລົບທຸງ ສະເຫຼີມສະຫຼອງປີໃໝ່ປີມະເມຍຂອງຊາວຫວຽດນາມ. ພິທີຈັດຂຶ້ນຢູ່ຫ້ອງປະຊຸມສະມາຄົມແຂວງ ໂດຍການເຂົ້າຮ່ວມຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ວາດສະໜາ ສິລິມາ ປະທານແນວລາວສ້າງຊາດແຂວງ, ທ່ານ ວິລະສັກ ດວງຈະເລີນ ກຳມະການສູນກາງແນວລາວສ້າງຊາດ, ຮອງປະທານແນວລາວສ້າງຊາດແຂວງຜູ້ບໍ່ປະຈຳການ, ປະທານສະມາຄົມຫວຽດນາມແຂວງ, ມີຫົວໜ້າຫ້ອງການກົງສຸນໃຫຍ່ຫວຽດນາມປະຈຳສີ່ແຂວງພາກໃຕ້ລາວ, ມີການນຳແຂວງ, ການນຳພະແນກການກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ, ຄະນະບໍລິຫານງານສະມາຄົມຫວຽດນາມ, ການນຳສະມາຄົມຫວຽດນາມໃນເຈັດບ້ານທົ່ວນະຄອນປາກເຊ, ພ້ອມດ້ວຍບັນດາລຸງປ້າອາວອາຊາວຫວຽດນາມ ແລະ ຫວຽດກຽວໃນນະຄອນປາກເຊເຂົ້າຮ່ວມ. ໃນໂອກາດກ່າວພິທີ ທ່ານ ວິລະສັກ ດວງຈະເລີນ ປະທານສະມາຄົມຫວຽດນາມແຂວງ ໄດ້ມີຄຳເຫັນວ່າ ຈຸດປະສົງໃນການຈັດພິທີຄັ້ງນີ້ ແມ່ນເພື່ອເຄົາລົບທຸງຂອງສອງຊາດລາວ-ຫວຽດນາມ ເນື່ອງໃນໂອກາດສະຫຼອງບຸນປີໃໝ່ປີມະເມຍ 2026 ຂອງພີ່ນ້ອງຊາວຫວຽດນາມ, ທັງເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວຫວຽດນາມ. ນອກນີ້ຍັງເປັນການສັງສັນເສີມສ້າງສາຍພົວພັນມິດຕະພາບ ແລະ ຄວາມສາມັກຄີຮັກແພງ ລະຫວ່າງການນຳສະມາຄົມຫວຽດນາມກັບການນຳແຂວງຈຳປາສັກ, ການນຳນະຄອນປາກເຊ, ການນຳພະແນກການກົມກອງທີ່ກ່ຽວຂ້ອງ ແລະ ບັນດານັກທຸລະກິດ, ຜູ້ປະກອບການຊາວຫວຽດນາມ, ຫວຽດກຽວ ທີ່ດຳລົງຊີວິດຢູ່ໃນແຂວງຈຳປາສັກ ແລະ ນະຄອນປາກເຊ ໃຫ້ນັບມື້ໜັກແໜ້ນເຂັ້ມແຂງຂຶ້ນໄປເລື້ອຍໆ ແລະ ການຮ່ວມມືກັນໃນການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ນອກນີ້, ທ່ານ ວິລະສັກ ດວງຈະເລີນ ຍັງໄດ້ລາຍງານສະພາບການເຄື່ອນໄຫວວຽກງານຂອງສະມາຄົມຫວຽດນາມໃນໜຶ່ງປີທີ່ຜ່ານມາ. ເຖິງວ່າສະພາບການເມືອງ ແລະ ເສດຖະກິດຂອງໂລກມີຄວາມຫຍຸ້ງຍາກຫຼາຍປະການ, ສົ່ງຜົນກະທົບຕໍ່ສະພາບເສດຖະກິດ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນລາວ, ລວມທັງພໍ່ແມ່ປະຊາຊົນເຊື້ອຊາດຫວຽດນາມທີ່ດຳລົງຊີວິດຢູ່ແຂວງຈຳປາສັກ. ແຕ່ຄະນະສະມາຄົມຫວຽດນາມແຂວງ ແລະ ປະຊາຊົນຊາວຫວຽດນາມ ຍາມໃດກໍເຊື່ອໝັ້ນຕໍ່ການນຳຂອງພັກ, ລັດຖະບານ, ກໍຄືຄະນະພັກ, ອົງການປົກຄອງຂັ້ນທ້ອງຖິ່ນ ແລະ ໄດ້ຮ່ວມກັບການນຳຂັ້ນທ້ອງຖິ່ນ ຈັດຕັ້ງເຄື່ອນໄຫວວຽກງານຂະບວນການຕ່າງໆ. ຈາກນັ້ນ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ປະທານຄະນະກຳມະການປົກຄອງແຂວງ ແລະ ຫົວໜ້າຫ້ອງການກົງສຸນໃຫຍ່ຫວຽດນາມປະຈຳສີ່ແຂວງພາກໃຕ້ລາວ ກໍໄດ້ມີຄຳເຫັນ ພ້ອມທັງກ່າວອວຍພອນປີໃໝ່ ປີມະເມຍ 2026 ຂອງພີ່ນ້ອງຊາວຫວຽດນາມ.